ແຕ່ເຈົ້າຮູ້ສຶກວ່າເຈົ້າຜິດຢູ່ບໍ່ ເຈົ້າເວົ້າແນວນີ້? ກະໃນໃຈເຈົ້າຫັ້ນນະ ເວົ້າຄວາມຈິງໂລດ. ຈັກແລ້ວ. ກະເຂົາວ່າບໍ່ຜິດຕົວເອງ ວ່າ ບໍ່ຜິດເນາະ ເຂົາວ່າບໍ່ໄດ້ມາເດ້ ກໍມາແຕ່ພຸ້ນແລ້ວ ໃຫ້ວ່າໄດ້ຊັ້ນນະ. ກໍມາແຕ່ພຸ້ນເນາະ. ບໍ່ໄດ້ມາ ຊິວ່າໃຫ້ມາຕິ? ໂດຍ. ບໍ່ຊິບ້າເນາະ. ແລ້ວກໍນ້ອຍເອງ. ຖາມວ່າເສຍຫາຍ ເສຍຫາຍເລື່ອງໃດ ກໍຢາກ ນີ້ແຫຼະ ຈັ່ງວ່າຢາກເຂົ້າມາຖາມເບິ່ງ ເສຍຫາຍເລື່ອງໃດ ເຮົາຍັງຫາຈຸດບົກຜ່ອງບໍ່ໄດ້ເລີຍວ່າ ຕົວໃດ ຄຳຕົວໃດທີ່ມັນຫຍາບຄາຍ ຫຼືວ່າມັນເຮັດໃຫ້ເສຍຫາຍ. ແລ້ວແຕ່ຜູ້ຫຼັກຜູ້ໃຫຍ່ຊິຕັດສິນ ເພິ່ນຊິວ່າແນວໃດກໍແລ້ວແຕ່ເພິ່ນ. ຜ່ານໆມາແຕ່ກ່ອນເນາະ ຊຸມພໍ່ບຸນ ພໍ່ຕຽງ ພໍ່ຊຽງຍັງມາ ເພິ່ນກໍຖາມເລີຍເນາະ ບໍ່ມີໃຜເຂົ້າມາບໍ່? ບໍ່ ເດ້ ຜ່ານມາແຕ່ກີ້ກໍໄດ້ ຖາມລະວ່າ. ແມ່ນ. ກໍດີແຫຼະເນາະ ເພິ່ນໃຫ້ເຄຣດິດເນາະ. ແມ່ນ. ເຮົາຄວນຊິດີໃຈ. ທຸກໆຄົນຜູ້ເພິ່ນບໍ່ໄດ້ມາ ຄູ່ມື້ນີ້ກໍເພິ່ນກໍຖາມແມ່ນ. ໂປຣໂມດ ໄດ້ໂປຣໂມດອັນຊ່ອງອີກເດ້. ນັ້ນແຫຼະ ທຸກ ເອົ້າ ພໍ່ເຮີມມາກໍບໍ່ມີໃຜເຂົ້າມາບໍ່ລູກ? ຖາມຫຼານດອກ. ຄັນວ່າບໍ່ມີກໍບໍ່ມີເນາະ. ໂດຍ. ຄັນວ່າມີກໍວ່າມີແມ່ນບໍ່? ໂດຍ. ຊິວ່າຈັ່ງໃດຊະ? ໂດຍ. ຊິໃຫ້ວ່າມາຄູ່ມື້ ລະມາຄູ່ມື້ຊິບໍ່ແມ່ນແມ່ນບໍ່ແຫຼະ? ເອົາ ພີ່ນ້ອງເນາະ ເປີດຄລິບຂຶ້ນມາ ປາໂຕ ທາງນ້ອງສົມໂອ ນ້ອງຫຼອດ ພີ່ນ້ອງ ຫຸ້ມເບິ່ງລົດບ່າວເທ່ ເພິ່ນວ່າເທ່ ເພິ່ນວ່າຄັກອີ່ຫຼີ ເພິ່ນວ່າເນາະ. ຢາກໄດ້ໄດ໋ຫັ້ນເນາະ ຢາກໄດ້ຢູ່ບໍ່? ຕິດໃຈຕິນ້ອງຫຼອດ ຍິ້ມໄປເປີຍ. ຊື້ແມ່ເພິ່ນຊິຂາຍນີ້ 3 ລ້ານ ຮະ? 3 ລ້ານເທົ່າໃດ? 3 ລ້ານຈັກພັນ? ໄລ່ເບິ່ງເລີຍ. ມີບໍ່ເງິນ 3 ລ້ານຈ່າຍໃຫ້ຂ້ອຍ? ເອົາໄປຂີ່ແລ້ວໄດ້ 3 ລ້ານນະ. ຊ່ຳຊິຊ້ອນ ຊ່ຳຊິຊິງ 3000 ກີບ. ໂດຍ ສະບາຍດີເດີພີ່ນ້ອງເນາະ ເຂົ້າມາຕອນຊ່ວງແລງໆ. ສະບາຍດີທາງນະ. ເຂົ້າມາຕອນແລງໆ ພີ່ນ້ອງ ວ່າຊິມາແຕ່ເຊົ້າພຸ້ນນະ ມັນແດດແດ່. ເປັນຈັ່ງໃດພີ່ນ້ອງເນາະ ເຫັນໃນຄລິບຄືວ່າດຸເດືອດແທ້. ປາດເຕີ ກໍເລີຍເຂົ້າມາກ່ອນວ່າຊະ ມາຢ້ຽມຢາມຖາມຂ່າວຖາມຄາວເພິ່ນນະທ່ານຜູ້ຊົມ. ຕອນນີ້ກໍເວລາ 5 ໂມງນະທ່ານຜູ້ຊົມເນາະ 5 ໂມງເຄິ່ງ. ໄປເຂົ້າໃນ. ໂຕໂຕ້ ສະບາຍດີ FC ແດ່ ສະບາຍດີເປັນບໍ່? ຫາວນອນ. ຝົນຕົກເລີ່ມເປັນບວກແລ້ວໝ່ອງນີ້ເນາະ ຂະໜາດຝົນທັນໄດ້ນັ້ນນະ. ຍັງຂ້າງູບໍ່ກິນຫະ? ຂ້າງູບໍ່? ໃຫຍ່ບໍ່ງູນະ? ມາແຕ່ໃສ? ບໍ່ ໂອ້ ແມ່ໃຫຍ່ໄປຫາຫຍັງຫັ້ນນະ? ແມ່ໃຫຍ່ແມ່ທວດ. ປ້າ ໄດ້ໜໍ່ໄມ້ ໜໍ່ໄມ້ບໍ່ນີ້ຮະ? ໂອເຄ ຊິເອົາໄປຂາຍ ບໍ່ ບໍ່. ເຮັດຫຍັງແມ່ໃຫຍ່? ສະບາຍດີນ້ອຍ. ໂຕເບິ່ງອັນ ເບິ່ງກິນໃບຈີ່ ໃບບັກນາວ ໃບບັກນາວ. ອໍ ສັບຕີນຫຼານເດ້. ສະບາຍດີ ສະບາຍດີ. ວ່າຊິສັບຂວາດຢູ່ຈັກໜ້ອຍ. ຊິເຜົາຖ່ານບໍ່? ມັນຍັງຄືມ້າງ ມ້າງ ຢ້ານແລ້ວບໍ່? ມ້າງແລ້ວ ຊິເຜົາແລ້ວ ມາກອງໝ່ອງໃໝ່. ກອງໃສບັດນີ້? ວ່າຊິ ຈັກຊິກອງໝ່ອງໃດ ວ່າຊິປູກໃນໝາກອຶໃສ່ວ່າ. ໂອ້ ໃຫຍ່ໄປເລື້ອຍແທ້. ໃຫຍ່ ຈະໄປມາຍ່ອຍເຂົ້າໄປເຜົາຢູ່ມັນນອນ. ວ່າຢາກໃຫ້ມັນເປັນເນື້ອຝຸ່ນຫັ້ນນະ. ໃຫຍ່ໃຫ້ແບບວ່າໃຫ້ດິນງາມຊີ້ບໍ່? ແມ່ນ. ໄດ້ຫຍັງກິນແລງນີ້? ຍັງບໍ່ມີຫຍັງ. ຍັງບໍ່ມີ? ໂດຍ. ບໍ່ ຊິພາກັນກິນເຂົ້າກັບຫຍັງຊະ? ຈັ່ງວ່າຫັ້ນແຫຼະ. ມານັ່ງພີ້ກວ່າ. ໃຊ່ ເອົາ ເຂົ້າມາ ເກົ້າອີ້ມາ. ຕິງຕັງຕັງໄປໃສມາແລ້ວ? ສຳພາດນີ້ ສຳພາດ. ໜຶ້ງເຂົ້າແລ້ວບໍ່ນີ້ຮະ? ບໍ່ໄດ້ໜຶ້ງແຫຼະ. ແຈ່ວ ອັນບໍ່ມີ ໂອ້ ເຈົ້າບໍ່ມີຈັກເມັດ. ຢ່າບອກນະວ່າເຂົ້າເບິດເລີຍ. ເດ້ ບອກພໍ່ເທໄປເບິ່ງດູ. ເບິດແລ້ວບໍ່ເຂົ້າ? ຍັງ. ໄປເບິ່ງບໍ່? ເອົາໄປເບິ່ງເລີຍ. ຄືເຂົາວ່າຍັງເຫຼືອເຂົ້າ 30 ໂລບໍ່ ແນວໃດ? ຄືເບິດໄວແທ້. ເບິດແລ້ວ. ໄປກິນ ຫຼືວ່າກິນ ຫຼືອັນສະເຕັກ ບໍ່ລອດ. ຊິກິນ ກິນ ຫຼືສະເຕັກ? ໂອ້ໂຕ ເບິດໄວດີລະເນາະ. ເຂົ້າໄປຊັ້ນຈຸກເຂົ້າເຈົ້າ ເຂົ້າເຈົ້າເດ້. ໄຂ່ໄດ້ຍັງຈັກໜ່ວຍໄຂ່? ໄຂ່ຈັກຍັງຈັກໜ່ວຍແຫຼະ. ໜຶ່ງ ສອງ ສີ່ ຫົກ ແປດ ແປດໜ່ວຍ. ກ້ຽງອີກແລ້ວບາດນີ້ເນາະ. ນີ້ໃສ່ດຳໆນີ້. ຈັກ ເຂົາເຈົ້າເອົາໃຫ້ ຈັກມັນເພຫຍັງມັນ. ກໍບໍ່ຮູ້ເດ້ ຕົວໜ້າເຮືອນ ໜ້າຈໍມັນເສຍ ໜ້າຈໍມັນເສຍ. ບໍ່ ໂດຍ ໄວ້ຂາຍໃຫ້ຫວຽດເນາະ. ຄືຝົນຊິຕົກແທ້ເນາະ. ຈັ່ງຫວະ. ເປັນຈັ່ງໃດ ຄືເຫັນໃນຄລິບຄືວ່າອັນນັ້ນແທ້? ນັ້ນແຫຼະ. ໄປເວົ້າຫຍັງ? ກໍບໍ່ຈັກແນວຊິວ່າເນາະ. ງົງບໍ່ເຈົ້າກະ? ງົງແຫຼະ. ງົງເນາະ. ງົງ. ພຸ້ນໄປນັ່ງພຸ້ນ. ງົງແຫຼະ ຫຼົງໆລືມໆແຫຼະເນາະ. ຫຼົງລືມ ສະໝອງເລືອນບໍ່ ເດ ວ່າໃດ? ແມ່ນແຫຼະ ສະໝອງມັນແບບວ່າມັນຂີ້ ສະໝອງບໍ່ທຳງານບໍ່ ວ່າໃດ? ສະໝອງບໍ່ທຳງານ ມັນຂີ້ເລື່ອຍເຂົ້າຫຼາຍ ຂີ້ຄວັນໄຟເຂົ້າຫຼາຍບັດ ຄວັນໄຟເຂົ້າຫຼາຍ. ໂດຍ. ຫຍັບມາພີ້. ຫຍັບກ່ອນ. ເອີ ນັ່ງໂລດຊະ ນັ່ງໂລດ. ເຫັນໃນຄລິບຄືວ່າມີໃຜແດ່ເຂົ້າມາມື້ນີ້? ຈັກໃຜແດ່ ບໍ່ ມີແມ່ນວນກັບແມ່ມຸກ ແມ່ມຸກ ແລ້ວກໍໄລ່ບໍ່? ບໍ່ແມ່ນບໍ່? ແກ້ວບໍ່? ໂດຍ. ແກ້ວບ້ານເຮົາ. ເບິ່ງໃນຄລິບ ເຮົານອນເບິ່ງໃນຄລິບຢູ່ ເອົາວ່າ ເປັນຫຍັງເດ້ບັດນີ້ວະ. ເປັນໄດ້ເລື່ອງລາວນະ ກໍເພິ່ນຊິນັ້ນ ຄືເຫັນ ເລື່ອງລາວມັນເນາະ. ເອີ. ກໍຈົບ ກໍຢາກຈົບເນາະ. ເອີ ເຈົ້າໄດ້ເວົ້າຫຍັງມື້ນັ້ນ? ກໍໄດ້ເວົ້າ ຄິດຫາພໍ່ຢູ່ບໍ່ ໝ່ອງທີ່ວ່າມັນພາດພິງເຖິງເພິ່ນ? ບໍ່ປິດນະ ເປີດເວົ້າເລີຍນີ້ ເວົ້າມາໂລດ ບໍ່ຕ້ອງຢ້ານດອກ ເວົ້າມາໂລດ ຊິຢ້ານຫຍັງ ເຮົານັ່ງຢູ່ນີ້. ກໍບໍ່ນັ້ນດອກ ເຂົາເຈົ້າວ່າບໍ່ຢາກເວົ້າເນາະ ແນວແລ້ວກໍແລ້ວໄປເນາະ. ເອີ. ກໍແນວຄືຂະນ້ອຍກໍບໍ່ມີໂທລະສັບເນາະ. ເອີໆໆ. ກໍເຈົ້າຂອງເພິ່ນໄດ້ຮັບເຄື່ອງເດ້ ກໍມາເນາະ ເກສາກັບຫຍັງ ສົມບັດມາ. ແລ້ວກໍໂອສາມາເນາະ. ເວົ້າໂລດ ບໍ່ຕ້ອງເກງ. ເພິ່ນວ່າອັນແມ່ນວນໄປແຈກເຄື່ອງໃຫ້ແມ່ເກສາວ່າຊັ້ນ. ເອີ ກໍແລ້ວແຕ່ເພິ່ນ ກໍບໍ່ໄດ້ວ່າຫຍັງດອກ. ແຕ່ກໍຂະນ້ອຍວ່າ ເອີ ແມ່ນວນປະແມ່ນວນຖິ້ມ ແລ້ວກໍເວົ້າອີ່ຫຼີແລ້ວ ເວົ້າໃຫ້ລູກຫຼານນີ້ຕື່ນຕົວ ໃຫ້ຮູ້ຈັກຄວາມ ເວົ້າຫຍອກຫຼານຊີ້ຫັ້ນນະ. ໂດຍ ເວົ້າຫຍອກຫຼານໂຕນີ້ຫັ້ນ ກໍບໍ່ໄດ້ວ່າ ເອີ ຊັງລາວບໍ່ ຫຼື ບໍ່ ກໍບໍ່ໄດ້ຊັງນະ. ໂດຍ ແລະ ມື້ນັ້ນເຮົາຈຳໄດ້ວ່າ ເຮົາຖາມເຈົ້າວ່າ ແມ່ນວນບໍ່ໄດ້ເຂົ້າມາບໍ່ເນາະ? ແມ່ນ. ເອີ ແລ້ວເຈົ້າຕອບແນວໃດສະບັດ? ວ່າມາແຕ່ພຸ້ນແຫຼະ ແຕ່ພ້ອມອັນມອບເຂົ້າພ້ອມກັນເດ້ ໄລ່ເລ່ຍກັນ ບໍ່ໄດ້ຄິດເຈົ້າວ່າເພິ່ນມາອີກຮອບໜຶ່ງເດ້ ເອົາເງິນໃຫ້ຂ້າໄປຊື້ຟືນເດ້. ກໍບໍ່ໄດ້ຈື່ເລີຍເນາະ. ໂດຍ. ແຕ່ວ່າໂຕທີ່ເພິ່ນມາມອບໃຫ້ນີ້ກໍ ມັນກໍດົນແລ້ວແມ່ນບໍ່? ແມ່ນ ກໍລືມເລີຍເນາະ. ກໍເຮົາເບິ່ງໃນຄລິບນີ້ກໍປະມານ 2 ສັບດາ. ແມ່ນ. ຕັ້ງແຕ່ 28 ເມສາ ອັນເມສາພຸ້ນແຫຼະ ລາວເຂົ້າມານະ. ແລ້ວວັນນັ້ນເຮົາຖາມ ກ່ອນຊິຖາມນີ້ ເຮົາວ່າ ແມ່ນວ່າລາວເຂົ້າມາອັນໃໝ່ນີ້ນະ ຄວາມໝາຍເຮົາຖາມເຈົ້ານະ. ໂດຍ. ເຈົ້າກໍຕອບວ່າບໍ່ໄດ້ມາແມ່ນບໍ່? ບໍ່ໄດ້ມາ. ເອີ ກໍບໍ່ໄດ້ຜິດແມ່ນບໍ່? ໂດຍ ກໍບໍ່ໄດ້ມາ ກໍຕອບຄວາມຈິງກໍວ່າບໍ່ໄດ້ມາ ບໍ່ໄດ້ມາ ວ່າບໍ່ໄດ້ມາເນາະ. ແມ່ນ. ບໍ່ແມ່ນວ່າຊິເວົ້າອັນແກ້ງເອົາແມ່ນບໍ່ແຫຼະ? ແມ່ນ. ເອີ ແລ້ວບັດນີ້ ໃຫ້ຫ້ອງຫົວ ແລ້ວບັດນີ້ແຫຼະ ເຮົາກະຊິວ່າຈັ່ງໃດພີ່ນ້ອງເນາະ. ນັ້ນແຫຼະ ເຮົາບໍ່ ມອງໂລ່ງເລີຍ ໂລ່ງເລີຍຕິ. ກະຄືຫັ້ນແຫຼະພີ່ນ້ອງເນາະ ເຂົ້າມາຈັ່ງໃດ ເຄຍປະເດັນດຣາມາທີ່ວ່າຕອນນີ້ແຫຼະພີ່ນ້ອງເອີຍ ທີ່ວ່າມັນບໍ່ເຂົ້າໃຈກັນເນາະ ເລື່ອງລາວທີ່ວ່າມັນກຳລັງເກີດຕອນນີ້ວ່າຊັ້ນຊະ. ໂດຍ ເລື່ອງກະຄືມື້ນັ້ນແຫຼະພີ່ນ້ອງເອີຍເນາະ ບ່າວເທ່ກໍເຂົ້າມາພີ່ນ້ອງເອີຍ ກະໄດ້ຖ່າຍທັງຄລິບ ທັງອັນຍ່ານ້ອງສົມໂອເນາະ. ໂດຍ ຈື່ໄດ້ຢູ່ບໍ່ ເຮົາເຂົ້າມາມື້ວັນທີເທົ່າໃດ? ບໍ່ຈື່ແລ້ວ. ບໍ່ຈື່ບໍ່? ບໍ່ແລ້ວ. ມື້ທີ່ເຈົ້າເວົ້າວ່າບໍ່ມີເຂົ້າກິນນັ້ນແຫຼະ. ແມ່ນ ບໍ່ຈື່. ເດ້ ນີ້ວັນທີ 7 ພຶດສະພາຄົມນີ້. ໂດຍ ກະມື້ນັ້ນກະບ່າວເທ່ ອັນນີ້ກະຄືຄລິບທີ່ເປັນດຣາມາເດ້ພີ່ນ້ອງເນາະ ຫຼາຍຄົນກະຄືຊິເຫັນ. ເຮົາເຂົ້າມາມື້ນັ້ນກະ ເຮົາກະຖາມເລື່ອງຊີວິດເນາະ ເລື່ອງຊີວິດ ໂດຍ ຫຼືວ່າການເປັນຢູ່ຫຍັງແຫຼະພີ່ນ້ອງ ເລື່ອງເຂົ້າເລື່ອງນ້ຳເລື່ອງອີ່ຫຍັງແຫຼະ. ແລ້ວບັດນີ້ກະບ່າວເທ່ກໍໄດ້ຖາມນ້ອງສົມໂອ ນ້ອງຫຼອດຢູ່ບໍ່ມື້ນັ້ນວະ? ຢູ່ບໍ່? ຢູ່ເນາະ. ພັກໂຮງຮຽນເດ້. ອັນເຮົາໄດ້ຖາມວ່າ ແມ່ນວນບໍ່ໄດ້ເຂົ້າມາບໍ່ມື້ນັ້ນເນາະ? ໂດຍ. ເອີ ແລະເຈົ້າຕອບວ່າແນວໃດຊະ? ວ່າບໍ່ໄດ້ເຂົ້າມາ ມາແຕ່ພຸ້ນແລ້ວ. ກໍວ່າແນວນີ້ແລ້ວຂະນ້ອຍ. ໂດຍ ເພິ່ນວ່າມາແຕ່ພຸ້ນ. ໂດຍ ຄວາມໝາຍກໍຄືບ່າວເທ່ນະຖາມວ່າ ລາວໄດ້ມາບໍ່ ອັນປັດຈຸບັນນີ້ຫັ້ນນະ. ໂດຍ. ເພາະວ່າຜູ້ໃຫຍ່ເພິ່ນວ່າໃຫ້ຖາມວ່າ ຄັນວ່າທາງນັ້ນຊ່ອຍແລ້ວກະທາງນີ້ຊິບໍ່ໄດ້ຊ່ອຍຫັ້ນນະ ຄັນວ່າທາງພຸ້ນບໍ່ຊ່ອຍແລ້ວທາງນີ້ຊິຊ່ອຍ. ໂດຍ. ເອີ ເຈົ້າກໍໄດ້ຕອບແນວນັ້ນເນາະ ກະບໍ່ໄດ້ວ່າພາດພິງເຖິງຫຍັງແມ່ນບໍ່ແຫຼະ? ບໍ່. ເອີ ກະເວົ້າອີຫຍັງວ່າປົກກະຕິ ເວົ້າແນວໃດກໍມື້ນັ້ນລືມແລ້ວ. ມີແຕ່ວ່າເນາະ ບໍ່ມີເຂົ້າກິນຫັ້ນແຫຼະເນາະ. ເອີ ບໍ່ມີເຂົ້າກິນ. ແມ່ນ. ແລ້ວກະ ແລະເທ່ລະວ່າເນາະ ຟັງເບິ່ງສາກ່ອນ ບາງເທື່ອແມ່ນວນເຂົ້າມາ ກໍຢ້ານເພິ່ນບໍ່ເຂົ້າມາ. ແມ່ນ. ກໍຕອບແນວນີ້. ໂດຍ ຄວາມໝາຍນະ ທີ່ຖາມນະບໍ່ແມ່ນຫຍັງດອກພີ່ນ້ອງເອີຍ ເພາະວ່າ ທາງແມ່ນວນກໍເຄີຍຊ່ວຍເຫຼືອເຈົ້າເນາະ ທາງເຮົາກໍເຄີຍຊ່ວຍເຫຼືອຫັ້ນນະ ໂດຍ ຢ້ານວ່າມີທາງໃດທາງໜຶ່ງມາຊີ້ນະ ໂດຍ ກໍເລີຍຖາມ ຄັນວ່າບໍ່ມີທາງເຮົາກໍມີທາງລາວກໍຍັງໄຄແດ່ ໂດຍ ເຂົາບໍ່ມີທາງລາວກໍທາງເຮົາຊີ້ແຫຼະນີ້ ໂດຍ ກໍຄືມື້ນັ້ນພີ່ນ້ອງ ໃນຄລິບຕົວນີ້ແຫຼະ ສາມາດຍ້ອນໄປເບິ່ງໄດ້ເນາະພີ່ນ້ອງເນາະ ຫາກໍ 17 ມື້ ແຕ່ວ່າຄລິບຕົວທີ່ວ່າແມ່ນວນມາລະ ອັນ ມາລະ ຄລິບຕົວທີ່ວ່າສາວນວນລາວມາອັນລ່າສຸດນັ້ນ 2 ສັບດາເນາະ ຕົວທີ່ວ່າລາວມາມອບເງິນໃຫ້ເຈົ້າແມ່ນບໍ່? ກໍໂດຍ ກໍບໍ່ຈື່ແຫຼະ ມີແຕ່ ເຈົ້າບໍ່ຈື່ດອກ ເພາະວ່າເຈົ້າບໍ່ຈື່ ເຈົ້າບໍ່ໄດ້ໄລ່ ແຕ່ວ່າເພິ່ນມາເນາະ ລະມານະ ປະມານ 2 ສັບດາພີ່ນ້ອງເອີຍເນາະ 2 ສັບດາ ມາມອບເງິນໃຫ້ເຈົ້າເທົ່າໃດຊະຕອນນັ້ນ? ຕອນກ່ອນນະ ແມ່ນ 900,000 ປາຍ 900,000 ຕົວທີ່ວ່າອັນ ເທົ່າໃດວະ ປາຍບໍ່ຈື່ ຕອນນັ້ນ ຕອນຊື້ເຂົ້າກັບຫຍັງຂອງກິນຫຼາຍໆເດ້ ຕອນນັ້ນເດ້ ໂດຍ ຊຸດກ່ອນໆນະ 2 ສັບດາພີ່ນ້ອງ ຄລິບໂຕນັ້ນທີ່ວ່າສາວນວນເພິ່ນເຂົ້າມາ ບ່າວເທ່ກໍເບິ່ງຢູ່ ຕິດຕາມຕະຫຼອດຢູ່ດອກ ແລ້ວບັດນີ້ມັນກໍ ບ່າວເທ່ກໍຖາມບັດນີ້ວ່າ ສາວນວນບໍ່ໄດ້ເຂົ້າມາບໍ່? ແຕ່ທາງນີ້ກໍຕອບວ່າບໍ່ໄດ້ເຂົ້າເນາະ ບໍ່ໄດ້ເຂົ້າ ເພາະວ່າ ບໍ່ໄດ້ມາ ມາແຕ່ພຸ້ນບໍ່ໂດຍ ລ່າສຸດຂອງລາວກໍຄື 2 ສັບດາແລ້ວພີ່ນ້ອງເອີຍ ລາວບໍ່ໄດ້ເຂົ້າມາ ແລ້ວບ່າວເທ່ເຂົ້າມານີ້ ລາວເຂົ້າມາຕັ້ງແຕ່ ເວົ້າງ່າຍຄືຕັ້ງແຕ່ວັນທີ 28 ເມສາ 28 ເມສາ ແລ້ວບັດນີ້ບ່າວເທ່ເຂົ້າມານີ້ ມາຖາມອັນນັ້ນນີ້ ວັນທີ 7 ພຶດສະພາຄົມພີ່ນ້ອງເອີຍເນາະ ໂດຍ ແລະມື້ຖັດມາກະວັນທີ 10 ພຶດສະພາຄົມພີ່ນ້ອງເອີຍເນາະ ກະບ່າວເທ່ກໍໄດ້ນຳເຂົ້າຂອງ ແນວຢູ່ແນວກິນ ເຂົ້າສານອາຫານແຫ້ງນັ້ນແຫຼະ ມາໃຫ້ທາງຄອບຄົວນ້ອງສົມໂອພີ່ນ້ອງເອີຍ ແລ້ວກະບັດນີ້ກະຕໍ່ມາກະເຫັນຄລິບທາງສາວນວນເນາະພີ່ນ້ອງເນາະ ເປີດຣີແອັກຊັນຄລິບບ່າວເທ່ ໂຕທີ່ວ່າມາສຳພາດສາວນວນມື້ວັນທີ ອັນນ່າ ມາສຳພາດຍານ້ອງສົມໂອ ເວົ້າຫຼົງລືມເດ້ພີ່ນ້ອງເນາະ ນາງຣີແອັກຊັນຄລິບບ່າວເທ່ ມື້ທີ່ວ່າບ່າວເທ່ເຂົ້າມາຖ່າຍນ້ອງສົມໂອມື້ວັນທີ 7 ຫັ້ນແຫຼະພີ່ນ້ອງ ຄລິບໂຕທີ່ວ່າເປັນດຣາມາຫັ້ນແຫຼະ ກະວັນທີ 14 ພຶດສະພາຄົມເນາະພີ່ນ້ອງເນາະ ບ່າວເທ່ກໍໄດ້ເບິ່ງຄລິບແລ້ວ ກະໂຕທີ່ວ່າລາວວ່າ ເຫັນມັນເດ້ງຂຶ້ນມາວ່າ ເມື່ອໄດ້ຟັງຍ່ານ້ອງສົມໂອພູດແບບນີ້ ໂຄດເສຍຄວາມຮູ້ສຶກວ່າ ບ່າວເທ່ກໍເຂົ້າໄປຟັງບັດນີ້ ຫຼາຍ ວ່າມັນເປັນຄລິບເຮົາເນາະ ບັດນັ້ນເນາະ ໂດຍ ແຕ່ວ່າ ເອົ້າ ເສຍຄວາມຮູ້ສຶກແນວໃດວະ ກໍເຂົ້າໄປນຳເບິ່ງ ກະເຮົາກໍບໍ່ໄດ້ເວົ້າຫຍັງ ບໍ່ໄດ້ພາດພິງຫຍັງເນາະ ໂດຍ ກະຖາມດີໆ ພີ່ນ້ອງເອີຍ ກະແມ່ນວນບໍ່ໄດ້ເຂົ້າມາບໍ່ ຈັ່ງຊັ້ນຈັ່ງຊີ້ ນີ້ແຫຼະພີ່ນ້ອງເນາະ ກໍບໍ່ໄດ້ເວົ້າວ່າແນວຊິເສຍຫາຍນະ ໂດຍ ແຕ່ຕໍ່ມາບັດນີ້ ຕື່ນເຊົ້າມາກໍບ່າວເທ່ກໍມາຫານ້ອງສົມໂອອີກ ວັນທີ 17 ພີ່ນ້ອງເອີຍເນາະ ນີ້ ກໍຄືມານີ້ແຫຼະ ມາເປີດຄລິບ ຫຼືວ່າຣີແອັກຊັນວ່າຊັ້ນຊະ ໃຫ້ທາງຍານ້ອງສົມໂອຟັງຄລິບທີ່ວ່າແມ່ນວນໄດ້ອັນເວົ້າໄປຫັ້ນແຫຼະພີ່ນ້ອງເອີຍ ແລ້ວບັດນີ້ກະຕໍ່ມາອີກກະ ສາວນວນພີ່ນ້ອງເນາະ ເພິ່ນກໍໄດ້ແຊັດມາຫາທາງບ່າວເທ່ ແຊັດມາຫາທາງບ່າວເທ່ຕອນແລງມື້ວານນີ້ພີ່ນ້ອງເອີຍ ເພິ່ນກໍວ່າຈັກແນວໃດແຫຼະ ເພິ່ນກໍລົບຂໍ້ຄວາມແລ້ວພີ່ນ້ອງເອີຍເນາະ ແຊັດມາແລ້ວເພິ່ນກໍລົບຂໍ້ຄວາມ ບ່າວເທ່ກໍຈຳບໍ່ໄດ້ ກໍໄດ້ຍິນເພິ່ນວ່າບໍ່ຢາກໃຫ້ບ່າວເທ່ນີ້ເປີດຄລິບຂອງເພິ່ນພີ່ນ້ອງເອີຍເນາະ ບໍ່ຢາກໃຫ້ອັນຄິດຄົ້ນຂຶ້ນມາວ່າຊັ້ນຊະ ແມ່ນ ວ່າຈັ່ງຊັ້ນຈັ່ງຊີ້ ແບບວ່າບໍ່ຢາກໃຫ້ອອກຊື່ສຽງເພິ່ນ ວ່າເສຍຫາຍ ວ່າຍານ້ອງສົມໂອນີ້ເວົ້າໃຫ້ເພິ່ນເສຍຫາຍຈັ່ງຊັ້ນຈັ່ງຊີ້ພີ່ນ້ອງເອີຍ ແລ້ວບັດນີ້ກະບ່າວເທ່ຕອນແລກກໍບໍ່ໄດ້ຄິດຫຍັງດອກພີ່ນ້ອງເນາະ ຕອນທີ່ວ່າເພິ່ນອອກມາເວົ້າໃນຄລິບ ກະບ່າວເທ່ກໍເບິ່ງຢູ່ຈົນຈົບ ແລ້ວບັດນີ້ເພິ່ນແຊັດມາ ບັດນີ້ບ່າວເທ່ກໍເລີຍຕອບເພິ່ນວ່າ ກໍເລີຍຖາມເພິ່ນວ່າ ເສຍຫາຍເລື່ອງໃດວະ ຍານ້ອງສົມໂອລາວກໍຄືບໍ່ໄດ້ເວົ້າຫຍັງວ່າຊີ້ແຫຼະ ກໍຖາມກັນປົກກະຕິ ບໍ່ໄດ້ເວົ້າໃຫ້ເສຍຫາຍນະ ກໍວ່າຊີ້ ກໍແຊັດຄຸຍກັນ ແລ້ວກະລາວກະລົບພີ່ນ້ອງເນາະ ບ່າວເທ່ກໍບອກວ່າບໍ່ຕ້ອງລົບຄລິບໂຕທີ່ວ່າແຊັດມານະ ດຽວບ່າວເທ່ຊິເປີດຄລິບໃຫ້ເບິ່ງເນາະພີ່ນ້ອງເນາະ ແມ່ນວນກໍບໍ່ໄດ້ເຂົ້າມາຕິ. ໂດຍ ຍິນຄືວ່າເພິ່ນເຂົ້າໄປທາງແຖວອັນແມ່ເກສາ. ຮະ? ເພິ່ນເຂົ້າໄປທາງອັນນ່າ ເຮືອນແມ່ເກສາວ່າຊັ້ນ. ເກສາ. ແມ່ນ. ເກສາ ມື້ນັ້ນນະບໍ່? ແມ່ນ ສົມບັດເດ້. ເຫັນຢູ່ມື້ນັ້ນ ບໍ່ຮູ້ວ່າລາວເອົາຫຍັງມາໃຫ້. ໄດ້ເຫັນຢູ່ບໍ່? ໂອ້ຍ ຮ້ອນ. ຮ້ອນເນາະ. ຮ້ອນອັນນີ້ແຫຼະ. ເຫັນເພິ່ນເຂົ້າໄປພຸ້ນ ແຕ່ເຮົາກໍບໍ່ໄດ້ເບິ່ງຄລິບວ່າລາວເອົາຫຍັງໄປ. ແລ້ວໆ ໂອ້ຍ ບໍ່ໄດ້ກິນແລ້ວ. ເພິ່ນໄປ ເພິ່ນເຫັນ ເພິ່ນວ່າ ເພິ່ນເຫັນ ເພິ່ນວ່າ ເຫັນປະເທດ ເພິ່ນວ່າ ຢ້ານໄປປ່າ. ເຫັນແລ້ວແລ່ນອອກມາໃສ່ລົດຕິ? ໂດຍ ຢ້ານກາຍໄປເລີຍເດ້ເນາະ ຢ້ານກາຍໄປເລີຍ ເພິ່ນວ່າ ຢ້ານລາວບໍ່ແວ່ ເພິ່ນວ່າໄດ໋. ໂດຍ ຈັ່ງໃດສະບາດພີ່ນ້ອງເອີຍ ເຂົ້າກິນກໍເບິດ ເງິນກໍບໍ່ມີ ບໍ່ແລ້ວ ບໍ່ມີແລ້ວ ຄົບສຸດບາດນີ້. ໂດຍ ພີ່ນ້ອງເອີຍເນາະ ກໍປະມານນີ້ແຫຼະເລື່ອງລາວກັນເນາະ. ໂດຍ ກະຄືທີ່ອັນນີ້ແຫຼະ ພີ່ນ້ອງ ບ່າວເທ່ອອກມາອະທິບາຍນີ້ແຫຼະ ກະອາດຊິມີຢູ່ຂາດໆຕອນໆ ເພາະວ່າ ແຕ່ກະບໍ່ໄດ້ເວົ້າອອກເບິດ ພີ່ນ້ອງເອີຍເນາະ. ກະສ່ຳນີ້ກະຖືຊິເຂົ້າໃຈແລ້ວແຫຼະ FC ມື້ກະຊິຮູ້ວ່າເພິ່ນເບິ່ງໃນຄລິບວ່າ ຄຳໃດມັນຜິດ ຄຳໃດມັນບໍ່ສົມຄວນ ກະເພິ່ນຄືຊິຕັດສິນໃຈແຫຼະເນາະ ຄືຊິເຂົ້າໃຈເນາະ. ໂດຍ ແຕ່ເຈົ້າຮູ້ສຶກວ່າເຈົ້າຜິດຢູ່ບໍ່ ເຈົ້າເວົ້າແນວນີ້? ກະ ໃນໃຈເຈົ້າຫັ້ນນະ ເວົ້າຄວາມຈິງໂລດ. ຈັກແຫຼະ ກະວ່າບໍ່ຜິດຕົວເອງ ວ່າ ບໍ່ຜິດເນາະ ເຂົາວ່າບໍ່ໄດ້ມາເດ້ ກໍມາແຕ່ພຸ້ນແລ້ວ ໃຫ້ວ່າໄດ້ຊັ້ນນະ. ກໍມາແຕ່ພຸ້ນເນາະ ບໍ່ໄດ້ ອັນ ບໍ່ໄດ້ມາຊິວ່າໃຫ້ມາຕິ? ໂດຍ ບໍ່ຊິບ້າເນາະ ແມ່ນບໍ່? ຄັນຮ້າຍກໍຍອມຜິດຍອມແມ່ນແຫຼະ ຄັນຮ້າຍເນາະ ຄັນຮ້າຍກໍຍອມຜິດຍອມແມ່ນເນາະ. ໂດຍ ຍອມຜິດຍອມແມ່ນ ກໍບໍ່ໄດ້ວ່າຫຍັງແມ່ນບໍ່ລະ? ໂດຍ ບັດບໍ່ເຂົ້າມາ ໄປຊິວ່າເຂົ້າມາ ຫ້ວຍ ບໍ່ໄດ້ແລ້ວບັດນີ້ ຄືເລື່ອງຜູ້ຫຼັກຜູ້ໃຫຍ່ເພິ່ນຊິຕິ ຄືລາວເວົ້າວ່າເພິ່ນຊິຕິຊັ້ນຊີ້ ເພິ່ນກໍຊິຕິຫຍັງ ກໍແລ້ວແຕ່ຜູ້ໃຫຍ່ເພິ່ນແຫຼະ ເພິ່ນຊິໃຫ້ໄປມອບໃຫ້ໃຜກໍແລ້ວແຕ່ແມ່ນບໍ່? ໂດຍ ກໍບໍ່ຮ້າຍອີກນະ. ບໍ່ແມ່ນໜ້າທີ່ເຮົາຮ້າຍເດ້. ແມ່ນ ໜ້າທີ່ເພິ່ນ ໄປ ໄປຊ່ອຍຜູ້ນັ້ນເດີ ໄປໃຫ້ຜູ້ນີ້ເດີ ເຫັນບໍ່? ຄືແຕ່ໄປຫາລຸງນ້ອຍບໍ່ ຫາແມ່ອຸສາແມ່ນບໍ່? ແມ່ນ ກໍບໍ່ໄດ້ຮ້າຍ ຂອງໃຜຂອງມັນເດ້. ແມ່ນ ຄົນນີ້ເພິ່ນອອກຊື່ຜູ້ນັ້ນເນາະ. ແມ່ນ ເຂົາວ່າຊິຢາກໄດ້ຂອງເຂົາ ມັນກໍບໍ່ໄດ້ແລ້ວເນາະ. ແມ່ນ ເພິ່ນບໍ່ໄດ້ ຈຸດແບບຈຸດປະສົງເພິ່ນບໍ່ໄດ້ແມ່ນເຮົາແມ່ນບໍ່? ໂດຍ ເພິ່ນໄດ້ຫຼາຍກໍຂອງເພິ່ນ ບໍ່ແມ່ນຂອງເຮົາ. ແມ່ນ ເຮົາໄດ້ໜ້ອຍກໍຂອງເຮົາ. ເດ້ ຄືວ່າກີ້ນີ້ຄືລຸງນ້ອຍໄດ້ 100 ແມ່ນບໍ່? ແມ່ນ ຂ້ານ້ອຍໄດ້ 70. ແມ່ນ ກໍເອົາ ໄດ້ກິນໄດ້ຢາກ ເພິ່ນໃຫ້ເນາະ. ໂດຍ ຊິຈັ່ງໃດຊະ ພໍໄດ້ຕໍ່ເຕີມຊີວິດລູກຫຼານ ແລະ ຂ້ານ້ອຍເອງ. ຖາມວ່າເສຍຫາຍ ເສຍຫາຍເລື່ອງໃດ ກໍຢາກ ນີ້ແຫຼະ ຈັ່ງວ່າຢາກເຂົ້າມາຖາມເບິ່ງ ເສຍຫາຍເລື່ອງໃດ ເຮົາຍັງຫາຈຸດບົກຜ່ອງບໍ່ໄດ້ເລີຍວ່າ ຕົວໃດ ຄຳຕົວໃດທີ່ມັນຫຍາບຄາຍ ຫຼືວ່າມັນເຮັດໃຫ້ເສຍຫາຍ. ແລ້ວແຕ່ຜູ້ຫຼັກຜູ້ໃຫຍ່ຊິຕັດສິນ ເພິ່ນຊິວ່າແນວໃດກໍແລ້ວແຕ່ເພິ່ນ. ຫຼາຍຄົນກໍແຊັດມາຫາຫຼາຍຢູ່ ແຊັດມາຫາວ່າ ເພິ່ນກໍວ່າ ອ້າວ ຄືເຫັນຄລິບອີ່ຫຍັງ ຄືວ່າເກີດເລື່ອງເກີດລາວຫັ້ນນະ. ເຂົາເວົ້າວ່າຊີ້ແຫຼະ ບໍ່ຄິດວ່າຊິຜິດຊິແມ່ນເພິ່ນຫັ້ນແຫຼະ. ເວົ້າບໍ່ຜິດ ບໍ່ໄດ້ມາກໍ ຊິຜິດຫຍັງ? ໂດຍ ເຮົາວ່າບໍ່ຜິດກໍບໍ່ຜິດໂລດ. ແຕ່ຜ່ານໆມາແຕ່ກ່ອນເນາະ ຊຸມພໍ່ບຸນ ພໍ່ຕຽງ ພໍ່ຊຽງຍັງມາ ເພິ່ນກໍຖາມເດ້ເນາະ ບໍ່ມີໃຜເຂົ້າມາບໍ່? ບໍ່ເດ້ ຜ່ານມາແຕ່ກີ້ກໍໄດ້ ຖາມແລ້ວວ່າ ແມ່ນ ກໍດີແຫຼະເນາະ ເພິ່ນໃຫ້ເຄຣດິດເນາະ. ແມ່ນ ເຮົາຄວນຊິດີໃຈ ທຸກໆຄົນຜູ້ເພິ່ນບໍ່ໄດ້ມາ ຄູ່ມື້ນີ້ກໍເພິ່ນກໍຖາມເດ້. ໂປຣໂມດ ໄດ້ໂປຣໂມດອັນຊ່ອງອີກເດ້. ນັ້ນແຫຼະ ທຸກຄົນເລີ່ມມາກໍບໍ່ມີໃຜເຂົ້າມາບໍ່ລູກ? ຖາມຫຼານດອກ. ຄັນວ່າບໍ່ມີກໍບໍ່ມີເນາະ. ໂດຍ ຄັນວ່າມີກໍວ່າມີແມ່ນບໍ່? ໂດຍ ຊິວ່າຈັ່ງໃດຊະ? ໂດຍ ຊິໃຫ້ວ່າມາຄູ່ມື້ ລະມາຄູ່ມື້ ຊິບໍ່ແມ່ນແມ່ນບໍ່ແຫຼະ? ມື້ນີ້ໃຜມາຫາ ກໍບອກແລ້ວຜູ້ນັ້ນຜູ້ນີ້ ໃຜກໍຖາມເຈົ້າຄືກັນແບບນີ້ແມ່ນບໍ່? ແມ່ນ ເພິ່ນເຂົ້າມາເພິ່ນກໍຖາມ ທຸກໆຄົນທີ່ເພິ່ນບໍ່ໄດ້ມາຫາຄູ່ມື້ນີ້ ແຕ່ເພິ່ນຜ່ານພວກຂ້ານ້ອຍກ່ອນວ່າຊັ້ນຊະ. ແມ່ນ ເພິ່ນກໍຖາມຄືກັນ ເພິ່ນຊິບໍ່ຖາມ ມື້ນີ້ມາກິນເຂົ້າກັບຫຍັງ? ກິນເຂົ້າກັບອັນນັ້ນອັນນີ້ ບາງເທື່ອກໍຈ້ຳປາແດກຫັ້ນແຫຼະ ບາງເທື່ອກໍເພິ່ນຊື້ນັ້ນມານີ້ ອັນມານີ້ຫັ້ນ ມາອັນນັ້ນອັນນີ້ມາກໍໃຫ້ກິນ. ໂດຍ ແຊບບໍ່? ແຊບ. ຄັນບໍ່ແຊບເອົາຄືນໄດ໋ ເພິ່ນວ່າ. ກິນແລ້ວແຊບ ກິນແລ້ວ. ຊິວ່າຈັ່ງໃດຊະຕິ? ໂດຍ ລາງເທື່ອກິນເຂົ້າກັບປາແດກ ຊິໃຫ້ວ່າກິນກັບລາບຊີ້ນບໍ່ໃຊ່ເນາະ ແມ່ນລະວະ? ໂດຍ ຖືກບໍ່ເຮົາເວົ້າ? ໂດຍ ມັນກໍຕົວະບໍ່ໄດ້ເນາະ. ໂດຍ ແນວນັ້ນແຫຼະ ຈະມາເຫັນຂະຫຼົ່ນຂອງກິນວ່າ ມື້ນັ້ນຂົ້ວຫຍັງ ຂົ້ວໝູໃສ່ຜັກກັນ ເຫັນກ້ອງພໍ່ເບີຈ້ຳໝໍ້ແລ່ນ ໂອ້ ບໍ່ ເພິ່ນວ່າພໍ່ບຸນໄດ້ໜ້ອຍໂອນ ພໍ່ບຸນ ພໍ່ບຸນ ກິນເຂົ້າກັບແຈ່ວປາແດກ ແມ່ນ ໄປໃຊ່ວ່າກິນກັບລາບຊີ້ນ ຫົວກໍເປັນບໍ່ໄດ້ເລີຍ. ວ່າອັນນີ້ຄືກັນນັ້ນແຫຼະ ກິນເຂົ້າຍັງບໍ່ໃຫ້ເຫັນຊ້ຳ ຢ້ານ ເພາະເຮົາບໍ່ເຄີຍ ແນວໃດມັນ ອັນນັ້ນເພິ່ນ ອັນນັ້ນເຮົາກໍເວົ້າຕາມຄວາມເປັນຈິງຫັ້ນແຫຼະ ໂດຍ ຊິວ່າຈັ່ງໃດ ນັບຖືເພິ່ນ ເພິ່ນຢ້ານແຕ່ເຮົາບໍ່ໄດ້ຢູ່ໄດ້ກິນ ຄິດໄປ ແມ່ນ ແລ້ວກໍຄິດອີ່ຕົນຊາດເພິ່ນແດ່ກໍປານນີ້ແຫຼະ ອີ່ຕົນຊາດຕົວເອງແດ່ກໍປານນີ້ ຕົວເອງກໍທຸກເດ້ ຄິດອີ່ຕົນເພິ່ນ ຄິດເຫັນເພິ່ນ ເພິ່ນຫິ້ວ ໂດຍ ບາກ ບ່າຫາບມືຫິ້ວຊັ້ນຊະ ມາຫາບ ໂດຍ ຈັກຂອງກິນສຸກ ບໍ່ຈັກຂອງກິນດິບ ມາຫາຜ່ານໆມານະແຕ່ກີ້ນະ. ແມ່ນ ຈັ່ງໃດມາຢູ່ໃນນີ້ ກິນເຂົ້າກັບເກືອ ໃຊ່ກິນກັບລາບຊີ້ນ ຫ້ວຍ ເຮັດເຂົ້າກັບເກືອ ມາກິນເຂົ້າກັບເກືອ ເພິ່ນກໍຖາມຄືກັນ ພວກສາຍບຸນແຕ່ກ່ອນກໍໄດ້ ເພິ່ນຖາມ ມັນເປັນ ຄຳທັກທາຍວ່າຊັ້ນຊະ. ໂດຍ ຄັນຊິເວົ້າກໍໄດ້. ໂດຍ ບໍ່ເຫັນໃຜມາບໍ່ ກໍບໍ່ແຫຼະເນາະ. ຖາມເດັກນ້ອຍ ຖາມເຂົານ້ອຍກໍບໍ່ຄືກັນແຫຼະເນາະ. ໂດຍ ຄຳຖາມກໍໄດ້. ອັນນີ້ກໍບໍ່ໄດ້ຮ້າຍບໍ່ໄດ້ຄຽດດອກ. ໂດຍ ພີ່ນ້ອງເອີຍ ທີ່ວ່າເພິ່ນ ອັນນີ້ກໍໄດ້ ກໍເຂົ້າມາເວົ້າຊີ້ແຈງຕາມທີ່ວ່າເລື່ອງມັນເກີດນີ້ແຫຼະ ມັນດຣາມາ ບາງທີ FC ເພິ່ນກໍບໍ່ເຂົ້າໃຈ ບາງທີພັດຟັງແຕ່ຝ່າຍດຽວ ພັດຖະຫຼົ່ມທາງນີ້ຊະບາດນີ້. ໂດຍ ເພິ່ນກໍຊິວ່າເຮົາບໍ່ດີອີກແລ້ວບາດນີ້. ໂດຍ ຜູ້ເຮົາເປັນຜູ້ຖ່າຍ ເຮົາກໍເລີຍຊິອອກມາຊີ້ແຈງບາດນີ້. ກໍຖາມອີ່ຫຼີ ກໍຖາມ ບໍ່ມີໃຜມາບໍ່ ແມ່ນວນບໍ່ໄດ້ມາບໍ່? ບໍ່ ໂດຍ ຄັນ ມາແຕ່ພຸ້ນແລ້ວ ກໍຕອບໄປຈັ່ງຊີ້ແຫຼະເນາະ. ໂດຍ ເອີ ວ່າແນວໃດຊະ ແລ້ວບາດນີ້ກໍ ບາດນີ້ຖາມເລື່ອງເຂົ້າເນາະ. ເຂົ້າກິນບໍ່ມີ. ບໍ່ມີ ລໍຟັງສາວນວນກ່ອນ. ຢ້ານສາວນວນເອົາເຂົ້າມາໃຫ້ກິນ ຢ້ານເພິ່ນເອົາມາກ່ອນ ຢ້ານງົບສາວນວນມາ. ແມ່ນ ຍັງມີທາງຜູ້ໃຫຍ່ທາງສາວນວນ. ແມ່ນ ເພາະວ່າຈັ່ງຊີ້ແຫຼະ. ເຮົາກໍເວົ້ານຳເຈົ້າຫຼັງໄມຢູ່ແມ່ນລະວະ? ແມ່ນ. ເຮົາກໍຟັງເບິ່ງ ຄັນບໍ່ມາທາງເຮົາກໍທາງສາວນວນ ເຮົາວ່າເນາະ. ແມ່ນ. ໄປເຈີເທົ່ານີ້ແລ້ວ. ແມ່ນ ກໍບໍ່ໄດ້ວ່າພາດພິງວ່າ ໂດຍ ບໍ່ໄດ້ເວົ້າ ສາວນວນເປັນຄົນບໍ່ດີຈັ່ງຊັ້ນຈັ່ງຊີ້ ບໍ່ໄດ້ເວົ້າ ບໍ່ເຄີຍເວົ້າເນາະ. ຂອງສອງຄົນເດ້ມາເນາະ. ສອງຄົນ ເປັນສະພານບຸນມາເດ້ໃຫ້ນີ້ເນາະ. ແມ່ນ. ນັ້ນແມ່ເຖົ້າ ອັນແມ່ຍ່າສົມໂອນີ້ເທ່ເນາະ. ໂດຍ ແມ່ນວນມານີ້ກໍສອງຄົນນີ້ ຈັກ ຄັນວ່າບໍ່ມີ ຈັກຜູ້ໃດຊິເຂົ້າມາ ກໍລໍກ່ອນ. ແມ່ນ ແມ່ນ. ເຂົາເວົ້າ ເຮົາກໍຍັງ ເຂົາເວົ້າອີ່ຫຼີຕົວນີ້ຫັ້ນ. ເຮົາກໍງົງຢູ່ ອ້າວ ແມ່ນວນກ່ອນ ຈັ່ງໃດເດ້ເນາະ ເພິ່ນມາສາມຄົນຕິແມ່ຕິ? ເພິ່ນເມືອເຖິງແລ້ວບໍ່? ສີ່ຄົນ. ສີ່ຄົນ. ເຖິງ ໂອ້ຍ ເພິ່ນລໍຢູ່ ລໍຢູ່ນີ້ດົນເຕີບແລ້ວ. ແຕ່ວ່າ ໂອ້ຍ ລໍ ຢ້ານລາວບໍ່ມາ ຄັນຢາກມາ ປະໂລປະເລມາ ມາຄ່ຳກໍມາ ແຕ່ວ່າ ເພິ່ນຍັງມາ. ຖ່າຍຫຼາຍ ມັນຫຼາຍຄົນ ມັນອັນນັ້ນ ມັນຊົນລະວົນ. ແມ່ນ. ເຮົາຕ້ອງການເວົ້າກັນງຽບໆແບບນີ້ ມັນຈັ່ງເຂົ້າໃຈ. ເປັນຈັ່ງໃດສະໂບ ອ່ານຢູ່ບໍ່ FC ຄອມເມັນນະ? ບໍ່ມີໂທລະສັບຕິ? ບໍ່ຮູ້ສຶກຊ້ຳ. ບໍ່ຮູ້ສຶກອີ່ຫຍັງຊ້ຳ. ກໍຊິຮູ້ ອັນວ່າ ໃຫ້ຜູ້ນັ້ນໃຫ້ຜູ້ນີ້ ກໍຮູ້ນຳແມ່ອຸສາ. ໂດຍ. ແມ່ເກສາ ກໍເພິ່ນມາເອງເດ້ ບໍ່ແມ່ນວ່າຊິຊື້ ແມ່ນວນເອົາໄປໃຫ້ໃຜຊັ້ນຊີ້ ກໍບໍ່ໄດ້ວ່າ. ລາວມາເອງບໍ່? ກໍມາເອງ ແມ່ເກສາກໍມາ. ເພິ່ນມາ ເພິ່ນວ່າແນວໃດຊະມື້ນັ້ນ? ມາເພິ່ນ ໂອ້ ເພິ່ນວ່າໄດ້ຮັບຂອງຝາກຂອງຕ້ອນ ເພິ່ນວ່າ. ໃຜເດ້ໃຈບຸນແທ້ໆເນາະ ເພິ່ນວ່າ. ເພິ່ນສອນໃຫ້ໂຕເອງລອງຟັງເນາະ. ໂອ້ ບັດນີ້ເພິ່ນເອົາແນວມາຝາກຢູ່ບໍ່ເລີຍ? ບໍ່ແລ້ວ. ອ້າວ ບໍ່ໄດ້ມີ. ເວົ້າອ້າງຊື່ນີ້ ເວົ້າອ້າງຊື່ໆ ດອກ ຫຼືເວົ້າ ແລ້ວເວົ້າໃຫ້ ຈັ່ງເວົ້າໃຫ້ຟັງເນາະ. ແຕ່ໃຜເດ້ເອົາມາ ເພິ່ນ. ດີຜົວເພິ່ນເລີຍຕອບວ່າ ແມ່ບຸນເອົາ ແມ່ນວນເອົາມາວ່າ. ກໍດີໃຈນຳແຫຼະເນາະ. ໂດຍ ກໍດີໃຈນຳ. ເຂົ້າກິນເດ້ ກໍຖາມນີ້. ບໍ່ ຊື້ກິນເອງວ່າຊັ້ນ. ດີແລ້ວ ຊື້ກິນເອງ ກໍນ້ອຍຕອບໄດ້ນີ້ແຫຼະ. ເພິ່ນມາແຕ່ຜົວທາງເມຍຕິ? ແມ່ນ. ເມຍພັກການເດ້. ໂດຍ. ແລ້ວແມ່ອຸມາອີກ ໂອ້ຍ ພຸ້ນ ສາວນວນໄປພຸ້ນໄດ້ວ່າຊັ້ນ. ໃຫ້ແມ່ເກສາພຸ້ນ. ລາວພັດເບິ່ງໂທລະສັບພຸ້ນນະ ບັດນີ້ເນາະ. ລາວພັດມີໂທລະສັບ. ເຈົ້າພັດບໍ່ມີໂທລະສັບ ໄດ້ຟັງແຕ່ໝູ່ວ່າ. ກໍວ່າໄປພຸ້ນເນາະ ໝູ່ວ່າໄປພຸ້ນກໍໄປພຸ້ນ ຢູ່ວ່າໄດ້ຊະ. ກໍເວົ້າຕາມໝູ່ເລົ່າໃຫ້ຟັງຫັ້ນແຫຼະເນາະ. ແມ່ນໆ ບໍ່ແມ່ນຊິງົມກະໂທງເວົ້າ. ໝູ່ເວົ້າໃຫ້ຟັງເນາະ ກໍເຈົ້າຂອງເຂົາເອງກໍມາເອງ. ແລ້ວບັດນີ້ນ້ອງສົມໂອເຫັນອັນທາງແມ່ນວນມານີ້ ເຈົ້າເຫັນໄດ້ໃສຊະ? ເຫັນໃນເດີ່ນ. ເຫັນໃນເດີ່ນ ແລ້ວບັດນີ້ລາວເຂົ້າມາພີ້ບໍ່ເລີຍ? ບໍ່. ແນ່ ເຫັນຢູ່ບ່ອນອື່ນ. ເຫັນຢູ່ບ່ອນອື່ນ. ເພິ່ນວ່າຫຼົງຄົນແລ້ວ ສົມໂອນະ. ວ່າສົມໂອຫຼົງຄົນ. ແມ່ນ. ແຕ່ສົມໂອແມ່ນອີ່ຫຼີບໍ່ ສົມໂອ? ໂດຍ. ລາວອີ່ຫຼີບໍ່ ຫຼືວ່າເຈົ້າຫຼົງ? ລາວອີ່ຫຼີ. ລາວອີ່ຫຼີ. ໂດຍ. ແນ່ 100 ເປີເຊັນ. ໂດຍ. ເຈົ້າຕົວະເຈົ້າບ່າວໃດ? ໂດຍ. ໃສ່ໝວກສີຫຍັງ? ໃສ່ໝວກສີຫຍັງ? ໃສ່ໝວກສີບົວ. ແນ່ ໃສ່ເສື້ອແບບໂຕລະນຸ່ງມາ. ສີເຫຼືອງ. ສີບົວ. ເຈົ້າເຫັນເຕັມສອງຕາເລີຍນີ້. ໜ້ອຍຍ່າງໄປ ສອງຫູສອງຕາ ແລ້ວບັດນີ້ລາວເວົ້າວ່າເຈົ້ານັ້ນຕາຝາດ. ໂດຍ. ວ່າເປັນຄົນອື່ນວ່າຊີ້. ໂດຍ. ແຕ່ມັນເຫັນອັນຊຸມພໍ່ຊຽງຢູ່ໃນຮ້ານຂາຍຢາ ຄືບໍ່ໄປສະບາຍດີເພິ່ນ ບໍ່ກ້າ ຫຼາຍຄົນເພິ່ນວ່າ ເຫັນລົດເພິ່ນນະ ກ້າ ຄັນວ່າເຂົ້າມາ ເຂົ້າມາແລ້ວຊິວ່າຫຍັງເນາະ. ບໍ່ກ້າ ກໍເຫັນເພິ່ນກໍສະບາຍດີໂລດ. ມັນບໍ່ໄດ້ຜິດບໍ່ໄດ້ແມ່ນຫຍັງນະ ຄັນເຮົາບໍ່ເຂົ້າມັນກໍຊິເປັນຫຍັງ ຄັນວ່າບໍ່ຢາກເຂົ້າຫັ້ນນະ. ແຕ່ເຮົານີ້ ຄັນເຮົາຢາກເຂົ້າ ເຮົາເຂົ້າມາ ເຮົາບໍ່ຢາກເຂົ້າແລ້ວເຮົາກໍບໍ່ມາ. ເຈົ້າ ມື້ອື່ນຊິມາເດີ ຈ່ອຍວັບ. ແມ່ນ ບາງເທື່ອເຫັນບໍ່ ເຮົາເວົ້າມື້ອື່ນໄດ້ຊິເຂົ້າມາ. ແມ່ນເດ້ ບາງເທື່ອເລີຍໄປທິດສອງທິດຈັ່ງເຂົ້າມາ ແລ້ວແຕ່ອາລົມ. ແມ່ນ ເວົ້າກໍ ຊິຕົວະເຮັດຫຍັງ ເວົ້າກໍໄປອຸຄືກັນ ໂຕເອງວ່າ ໂອ້ຍ ຄັນບໍ່ມີກິນ ຈັກເຫິງປານໃດເພິ່ນຊິມາບາດນີ້. ອ້າວ ເຫັນບໍ່ ເຮົາອັນເວົ້າແມ່ອຸສານະ ອັນດຽວຊິເຂົ້າໄປຫຼິ້ນນຳເດີ. ນັ້ນແຫຼະ ເວົ້າຊື່ ນັ້ນແຫຼະ ຈັກມື້ໃດເຂົ້າໄປ ແລ້ວແຕ່ອາລົມ. ມັນ ບໍ່ຄອງກໍໄດ້ ຕັ້ງແຕ່ໂປຣເປລມາຄ່ຳກໍມາ. ເຮົາຊິຈິງຈັງຫຍັງເນາະ ຈິງຈັງຫຍັງມາກມາຍ ມັນກໍປວດຫົວເຮົາເອງ ເຮົາສ້າງເລື່ອງສ້າງລາວຂຶ້ນມາເອງ ແຮງກະເຕັກ. ແມ່ນ. ເຮົາຜ່ອນຄາຍ ເຮົາເປັນຢູທູບ ເຮົາຕ້ອງສື່ກາງ ບໍ່ແມ່ນວ່າຊິເຈາະຈີ້ມຈັ່ງຊັ້ນຈັ່ງຊີ້ກັນ ບໍ່ແມ່ນ. ເປັນຢູທູບ ເຮົາຕ້ອງໃຫ້ຄວາມເປັນທຳ ພີ່ນ້ອງເອີຍ. ບໍ່ແມ່ນໄດ້ວ່າເປັນຢູທູບແລ້ວຊິມາປີກກ້າຂາແຂງ ມືຊີ້ຕີນຊີ້ ຫວາຍ ບໍ່ໄດ້ເດ້. ສັ່ງໃຫ້ເຮັດນັ້ນເຮັດນີ້ບໍ່ໄດ້. ຂະໜາດຄູ່ມື້ນີ້ເຮົາເປັນຢູທູບ ເຮົາຍັງບໍ່ໄດ້ຄິດວ່າເຮົາໃຫຍ່ໂຕມະໂຫລານ. ເຮົາເປັນ ມາມອບໃຫ້ນີ້ກໍຄືເງິນຜູ້ຫຼັກຜູ້ໃຫຍ່ເພິ່ນ ເປັນສະພານບຸນໃຫ້ຕ່າງປະເທດ ຜູ້ໃຫຍ່ເພິ່ນຢູ່ຕ່າງປະເທດ ກໍເທົ່ານັ້ນ. ບໍ່ໄດ້ຄິດອີກວ່າຊິທວງວ່າຈັ່ງຊັ້ນຈັ່ງຊີ້ ແນວນັ້ນແນວນີ້. ໂດຍ. ວ່າຊິ ຂ້ອຍເຄີຍ ກູເຄີຍເຮັດແນວນັ້ນໃຫ້ມຶງ ຈັ່ງຊີ້ ເຮັດແນວນັ້ນໃຫ້ເຈົ້າ ຊື້ນັ້ນນີ້ໃຫ້ເຈົ້າ ບໍ່ເຄີຍ. ເພາະວ່າບໍ່ແມ່ນເງິນເຮົາແມ່ນບໍ່ແຫຼະ? ແມ່ນ. ເພິ່ນຝາກມາ ເຮົາກໍມາມອບໃຫ້ແມ່ນບໍ່? ເຮົາ ແນວນັ້ນໃດ໋ ກະດີໃຈເນາະ ຄືແຕ່ເຂົ້າມາເນາະ ແນວກິນແນວຢາກ ເງິນເຫຼືອ ແຕ່ວ່າຢາກຊື້ຫຍັງກໍຊື້ ເຮົາກໍໄດ້ຊື້. ໂດຍ. ຂາດນັ້ນຂາດນີ້ເຮົາກໍໄປຊື້ ຫຼານຢາກກິນເຮົາກໍຊື້ໃຫ້ກິນ. ໂດຍ. ບໍ່ເຄີຍວ່າຊິກິນຜູ້ດຽວເນາະ. ເລື່ອງ ນ້ຳໃນໄຟຟືນຈ່າຍ. ໂດຍ ແລະ ພີ່ນ້ອງເອີຍ ຄືເຮົາເວົ້າຫັ້ນແຫຼະ ກໍບໍ່ໄດ້ເວົ້າໃສ່ຜູ້ນັ້ນຜູ້ນີ້ເນາະ ພີ່ນ້ອງເນາະ ກໍບອກເບິດທຸກຜູ້ທຸກຄົນ ຜູ້ທີ່ເປັນຢູທູບ ກໍບໍ່ໃຫ້ເຮັດແບບວ່າຕົວເອງຄືເປັນອັນດັບໜຶ່ງ ວ່າຊັ້ນຊະ ວ່າຕົວເອງເປັນຈັ່ງໃດ ວ່າຕົວເອງປີກກ້າຂາແຂງ ມີອຳນາດ ວ່າຊັ້ນຊະ ກໍບໍ່ຢາກໃຫ້ເຮັດປານໃດ ພີ່ນ້ອງເອີຍເນາະ. ເຮົາມາຖ່າຍເຂົານີ້ກໍ ເຂົາກໍໄດ້ນຳເຮົາ ເຮົາກໍໄດ້ນຳເຂົາ ພີ່ນ້ອງເອີຍ. ມັນກໍແລກກັນໄປແລກກັນມາຊີ້ແຫຼະ. ຄັນເຮົາຖ່າຍຊຸມເຈົ້າຂຶ້ນ ເຮົາກໍໄດ້ຍອດວິວ. ໂດຍ. ຄັນມີຜູ້ຫຼັກຜູ້ໃຫຍ່ມາກະ ເພິ່ນຝາກເງິນຝາກຄຳມາ ຊຸມເຈົ້າກໍໄດ້ນຳເຮົາແບບນີ້. ໂດຍ. ເຮົາຕ່າງຄົນຕ່າງອາໄສກັນເດ້. ບໍ່ແມ່ນໄດ້ຊິມາເວົ້າຈັ່ງຊັ້ນຈັ່ງຊີ້ແບບ ອັນນັ້ນມັນບໍ່ແມ່ນແນວ. ເຮົາໃຫຍ່ແລ້ວ ໃຜກໍໃຫຍ່ໄປແລ້ວ ເຮົາກໍຕ້ອງຄິດ ອັນໃດມັນເປັນຂໍ້ເປັນຄວາມ ຕົວໃດມັນບໍ່ດີ ເຮົາກໍຄິດເອົາຫັ້ນແຫຼະ. ໃຫຍ່ເປັນພໍ່ຄົນແມ່ຄົນແລ້ວແມ່ນລະວະ. ໂດຍ. ຄັນຄິດບໍ່ໄດ້ກໍຊິວ່າຈັ່ງໃດລະ ຂ້ອຍກໍໄດ້. ເປັນຈັ່ງໃດ ຍັງສະລຶ້ງສະຫຼັງຢູ່ບໍ່ດຽວນີ້? ຍັງກັງວົນຢູ່ບໍ່? ບໍ່ ກໍວົນຄືນຫຼັງ ຜ່ານມາເນາະ. ຜ່ານມາ ຜ່ານມາເນາະ. ກັງວົນເຮັດຫຍັງ? ບໍ່ ກໍກັງວົນ ຄືບໍ່ກັງວົນເນາະ ຄືເຫັນເນາະ ຜູ້ໃດມາຫາ ສີ່ຄົນຫ້າຄົນມາຫາກໍຖາມຄືກັນ. ບໍ່ມີໃຜມາຫາບໍ່? ບໍ່. ກໍເຄີຍຕອບເພິ່ນແນວນີ້. ບໍ່ມີໃຜດອກວ່າຊິບໍ່ຖາມແນວນັ້ນແມ່ນບໍ່? ແມ່ນ ພໍ່ບຸນມາກໍຄືກັນ ໃຜມາກໍຄືກັນ. ບໍ່ມີໃຜບໍ່ມາ ຢູ່ຜ່ານໆມາ ມາແຕ່ກ່ອນນັ້ນ. ໂດຍ. ເພິ່ນກໍຖາມຄືກັນ ກິນເຂົ້າກັບຫຍັງ? ສ່ວນຫຼາຍກໍບໍ່ໄດ້ຖາມ ຖາມຢູ່. ບາງເທື່ອກໍເພີ້ມາເນາະ ກິນເຂົ້າກັບຫຍັງມື້ນີ້? ຈັກກິນກັບຫຍັງວະ? ເຫັນປີ້ງຈ້ຳເອັນ ປາດໂທ້ ຍັງບໍ່ກິນບໍ່ ວ່າຊັ້ນ. ໂອ້ຍ ມັນມີແນວກິນຢູ່ກໍຍອມກິນ ຄັນມັນມີຫຼາຍຢ່າງເດ້ ຜູ້ນັ້ນເອົາມາໃຫ້ ຜູ້ນີ້ເອົາມາໃຫ້ເດ້. ໂດຍ. ກໍຕ້ອງຈົ່ງເນາະ ບໍ່ແມ່ນເຮົາຊິກິນລົວໝົດ. ຄືເພິ່ນເອົາມາຕອນແລງ ກໍມື້ອື່ນເຊົ້າເຮົາກິນ. ໂດຍ. ທີ່ຈິງກໍເລື່ອງນີ້ມັນກໍບໍ່ໄດ້ກ່ຽວກັບເຮົາດອກ ພີ່ນ້ອງເອີຍ. ໂດຍ. ມັນເປັນເລື່ອງຂອງທາງແມ່ນວນກັບຍ່ານ້ອງສົມໂອ ແຕ່ວ່າປະເດັນຄືມັນເປັນ ປະເດັນຄືວ່າມັນຢູ່ໃນຄລິບເຮົາຊັ້ນຊະ ເຮົາກໍເລີຍມາຖ່າຍຊີ້ແຈງໃຫ້ເບິ່ງວ່າເລື່ອງລາວມັນເປັນແນວໃດຕັ້ງແຕ່ຕົ້ນຈົນຈົບຫັ້ນແຫຼະ ພີ່ນ້ອງເອີຍເນາະ. ກໍຊິປະມານນີ້ແຫຼະ ກໍບໍ່ຢາກເວົ້າໄປຫຼາຍ ກໍຮູ້ໆກັນດີຢູ່ຫັ້ນແຫຼະ ຄືວ່າທີ່ເວົ້າຫັ້ນແຫຼະ ຜູ້ໃຫຍ່ເພິ່ນກໍຄືຊິພິຈາລະນາຢູ່ວ່າ ຕົວໃດມັນຖືກ ຕົວໃດມັນບໍ່ຖືກ ຕົວໃດເວົ້າຜິດ ຕົວໃດເວົ້າຖືກເນາະ. ເພິ່ນກໍຄືຊິຄິດອອກຢູ່ຫັ້ນແຫຼະ ພີ່ນ້ອງເອີຍ ແຕ່ວ່າເພິ່ນຫາກບໍ່ເວົ້າ ໃຫ້ເພິ່ນພິຈາລະນາເອົາເອງ. ຊິປະມານນີ້ແຫຼະເດີ ບໍ່ຕ້ອງຄິດຫຼາຍດອກ ເຈົ້າບໍ່ໄດ້ຜິດຫຍັງດອກ. ໝັ້ນໃຈໂລດ ໝັ້ນໃຈ 100% ໂລດ ບໍ່ໄດ້ຜິດຫຍັງ. ໂດຍ. ເຮົາບໍ່ໄດ້ເຮັດຫຍັງຜິດ ແລ້ວບໍ່ຕ້ອງຢ້ານ. ກໍບໍ່ແມ່ນວ່າເວົ້າ ຍັງເປີດຢູ່ລະວະ? ເປີດ ເວົ້າມາໂລດແຫຼະ. ບໍ່ແລ້ວ ຢ້ານຫຍັງ ບໍ່ມີແນວເວົ້າ. ແນ່ ໂດຍ. ເອົາ ສະ ບັດນີ້ຊິໄດ້ກັບແລ້ວບັດນີ້ເດີ. ໂດຍ. ໄປເຂົ້າເຄຍປະດິນປະມານນີ້ແຫຼະ ພີ່ນ້ອງເອີຍ. ເອົາ ໂດຍ ກັບກ່ອນ ບັດນີ້ຄ່ຳແລ້ວ. ໂດຍ ສະບາຍດີ. ສະບາຍດີ. ສະບາຍ ເດີນທາງປອດໄພເດີພໍ່ເທ່. ໂດຍ. ເດີນທາງປອດໄພເດີພໍ່ເທ່. ໂດຍ.